ກະມາຢູ່ທີ່ອຸດົມຟາມຄືເກົ່າເນາະ. ອັນນີ້ກໍຈະມາເວົ້າກ່ຽວກັບພໍ່ພັນເນາະ ທີ່ນຳເຂົ້າມາຕອນນີ້ ກໍຄືຈະເປັນລູກຂອງເສືອດຳ ມີສຸວັນເນາະ. ເສືອດຳກໍຖືວ່າເປັນສາຍທີ່ທາງມີສຸວັນນຳເຂົ້າມາຈາກ ສ.ສະໜັ່ນຟາມ. ສາຍຂອງເສືອດຳກໍຄືຈະເປັນເຢຍສະໜັ່ນເຂົາແຈັກເນາະ ຫຼືວ່າ ເອີຍ ບໍ່ແມ່ນ ອິນຊີດຳເຂົາແຈັກ. ກະຖືວ່າເປັນສາຍເລືອດທີ່ຖືວ່າສຸດຍອດຫຼາຍ. ອັນນີ້ກະໄດ້ນຳເຂົ້າມາໜຶ່ງໂຕເນາະ ກໍຈະເປັນເສືອດຳບວກທອງດຳເນາະ ຈະເປັນສາຍຂອງມີສຸວັນເລີຍ. ອັນນີ້ກໍຖືວ່ານຳເຂົ້າມາ ຕອນນີ້ກໍໄດ້ 3 ເດືອນ ລໍອີກປະມານ 3 ເດືອນເນາະ 3 ເດືອນ. ຕອນນີ້ກໍວ່າເດືອນ 7 ຈະໝົດແລ້ວ ກໍຄືຢູ່ປະມານຊ່ວງຂອງທ້າຍເດືອນ 10 ເນາະ. ອັນນີ້ກໍຈະເລີ່ມເຊັກໄດ້ເນາະ ເຊັກເລັກໆນ້ອຍໆເນາະ ບໍ່ໄດ້ເຊັກຫຼາຍ ເພາະວ່າໄກ່ມັນໜຸ່ມ ຄືເຮົາຈະບໍ່ໄດ້ຫຼາຍ ຄືຈະທຳການເຊັກ ແລ້ວກໍຈະເບິ່ງວ່າດີປານໃດ. ຖ້າວ່າດີກໍຄືຈະໄດ້ທຳການປະສົມເນາະ ກັບແມ່ພັນທີ່ວ່າມີຢູ່ໃນນີ້ເນາະ. ກະສຳລັບການນຳສາຍນີ້ເຂົ້າມາ ກໍຖືວ່າເປັນສິ່ງທີ່ວ່າຕ້ອງການພັດທະນາເນາະ. ສຳລັບສາຍມັນພັດທະນາງ່າຍດີ ກໍຄືມັນເຂົ້າກັບແມ່ພັນທີ່ມີຢູ່ເນາະ ແລ້ວມັນສາມາດທີ່ຈະສ້າງເລື່ອງຂອງ ໜຶ່ງເນາະ ຈະເປັນການຕະຫຼາດ ຖືວ່າໃຊ້ໄດ້ເນາະ. ແລ້ວອີກຢ່າງໜຶ່ງກໍຄືແນວທາງມັນເນາະ ພໍດີໂຕເສືອດຳນີ້ກະມື້ທີ່ແຂ່ງຂັນເນາະ ມື້ທີ່ແຂ່ງຂັນກໍຖືວ່າໄດ້ເບິ່ງຄົບສາມຍົກ ສາມຍົກເຕັມໆ ກະຖືວ່າໂອເຄຢູ່. ເສຍດາຍເນາະ ມັນເປັນໂຕສະເໝີ ແຕ່ວ່າມັນໂຕກິນສອງຍົກ ກໍຄືມັນໄລ່ຢ່າງດຽວເລີຍ ຖືວ່າຄູ່ຕໍ່ສູ້ໜຽວຫຼາຍ. ອັນນີ້ກໍຖືວ່ານຳເຂົ້າມາເພື່ອແບບພັດທະນາເນາະ ເພາະວ່າເຮົາບໍ່ໄດ້ມີແຕ່ສະເພາະແຕ່ເສືອດຳ ເຮົາຍັງມີລູກຂອງເຢຍສະໜັ່ນເນາະ ທີ່ເປັນສາຍຂອງ ສ.ສະໜັ່ນ ມາອີກບາດໜຶ່ງ. ອັນນີ້ຈະເປັນສາຍທີ່ວ່າ ສ.ສະໜັ່ນ 100 ເນາະ ເພາະວ່າເປັນເຢຍສະໜັ່ນບວກກັບຊຸບເປີແຈັກ ຄືເປັນຊຸບເປີແຈັກມັນຈະເປັນສາຍຂອງ ສ.ສະໜັ່ນ ເລີຍ. ຊຸບເປີແຈັກຈະເປັນສາຍ ເປັນເຢຍສະໜັ່ນ ຊຸບເປີແຈັກ ເສືອດຳສັງວຽນແຕກ. ຊຸບເປີແຈັກຈະເປັນສາຍດຽວກັບເປັນພວກພະຍັກເລັກ ອິນຊີດຳ ຊຸບເປີແຈັກ ມັນຈະເປັນສາຍດຽວກັນ ກໍຄືມັນຈະເປັນລຸ້ນສາຍປະມານລຸ້ນພໍ່ຂອງເສືອດຳ. ຄືເຮົາຈະມາແບບສາຍມັນຄ້າຍໆກັນ ແຕ່ວ່າມັນບໍ່ໄດ້ແມ່ນອັນດຽວກັນ ມັນສາມາດເອົາມາໃຊ້ເນາະ ໄຂວ້ກັນ ປະສົມກັນໄດ້ ກໍຖືວ່າເປັນສິ່ງທີ່ດີ ທີ່ວ່າເອົາມາພັດທະນາໃນຕອນນີ້. ກະອັນນີ້ກໍຕ້ອງໄດ້ລໍເບິ່ງ ອັນນີ້ໄດ້ 4 ເດືອນ ອີກ 2 ເດືອນເນາະ. ອັນນີ້ກໍຈະຕ່າງກັນໜ້ອຍໜຶ່ງ ເວລາຕ່າງກັນໜ້ອຍໜຶ່ງ ເອົາມາດຽວກໍພໍດີໄດ້ເບິ່ງອີກ 2 ເດືອນ ກໍເຊັກເບິ່ງຈັກເລັກຈັກນ້ອຍ ແລ້ວກໍແມ່ນຖ້າປະສົມໄດ້ກໍແມ່ນເລີ່ມປະສົມ ເກັບໄວ້ ກໍຄືໄວ້ພັດທະນາແບບນີ້ ແລ້ວກໍລໍປີໜ້າ ລໍປີໜ້າເບິ່ງວ່າມັນໃຫຍ່ຂຶ້ນມາ ເຕະເຊັກເບິ່ງວ່າມັນເປັນຈັ່ງໃດ. ກະອັນນັ້ນຮອດເວລາເຮົາກໍເຊັກເບິ່ງ ຄືກາງປີ 2027 ປະມານນັ້ນ ກໍຄືເຮົາບໍ່ໄດ້ເຮັດແບບຫຼິ້ນ ແບບປະສົມເອົາຊື່ໆຫັ້ນນະ. ທີ່ຈິງກໍຢາກເຮັດຢູ່ເດ້ ວ່າເວລາໄດ້ມາເນາະ ໂອ້ ໄດ້ລູກຕົວດັງມາ ເຮົາກໍຢາກເອົາມາປະສົມ ແຕ່ວ່າມັນຍັງລຳບາກເນາະ ເພາະວ່າການເຮັດແບບນີ້ມັນມີໃນຕະຫຼາດຫຼາຍ ອັນນີ້ມັນຈະເຟີ້ຫຼາຍ ກໍເລີຍບໍ່ຢາກເຮັດປານໃດ ບໍ່ຢາກເຮັດວ່າມາເອົາລູກຕົວດັງມາແລ້ວມາປະສົມ. ຄວາມຈິງກໍຄືມັນມີຫຼາຍຄົນເນາະ ບາງຄົນກໍຈະເປັນແບບກຸມານຈີນບໍ ມາບໍ່ມີຄລິບເຕະດອກ ແຕ່ວ່າມັນປະສົມໄດ້ ເພາະມັນຊື່ສຽງ ແລ້ວກະເລື່ອງຂອງລາຄາມັນກໍສູງ. ໜ້ອຍຄົນທີ່ວ່າຈະໄປເຕະມັນ ເພາະວ່າຢ້ານໄດ້ຮັບບາດເຈັບມາຫຍັງຕ່າງໆ ເຂົາກໍເລີຍ ສ່ວນໃຫຍ່ຄືມັນຊື້ມາແລ້ວມັນເອົາມາປະສົມ ຫຼືວ່າລີດນ້ຳເຊື້ອສົມຢ່າງດຽວ. ມັນກໍແລ້ວແຕ່ຟາມເນາະ ບາງຟາມມັນກໍເປັນໂຕທີ່ເກັ່ງ ໂຕທີ່ດີ ເຂົາເຕະເຊັກມັນໂອເຄລະ ເຂົາກໍເອົາມາປະສົມ ເພາະວ່າແຕ່ລະຟາມມັນ ນິໄສຈິດໃຈຂອງເຈົ້າຂອງມັນບໍ່ຄືກັນເນາະ. ອັນນີ້ເຮົາກໍບໍ່ຢາກເວົ້າຫຼາຍ ເພາະວ່າມັນກະທົບກັນຊື່ໆ ເພາະວ່າແນວທາງຂອງແຕ່ລະຄົນມັນບໍ່ຄືກັນ. ອັນນີ້ເຮົາກະໃຊ້ແບບປະມານນີ້ ເຮົາກະປະ ປະສົມ ຫຼືວ່າແມ່ນຫຍັງຕ່າງໆ ແບບປະມານນີ້ ເພື່ອເຮົາຈິນຕະນາການມາແບບນີ້ ເຮົາກໍເລືອກມາແບບນີ້ຫັ້ນແຫຼະ ກໍເລີຍເລືອກມາວ່າເສືອດຳເປັນຕົວເລືອກເນາະ ທີ່ເອົາມາໃຊ້ງານ ກະຖືວ່ານະ ມັນກໍໜ້າຈະບໍ່ຄ່ອຍພາດປານໃດດອກ ມີແຕ່ວ່າມັນຈະເກັ່ງ ຫຼືວ່າມັນຈະສູ້ໃນສະໜາມ ມັນຈະສູ້ກັບສາຍພັນອື່ນໆທີ່ເຂົາພັດທະນາມາຈັ່ງໃດ ອັນນີ້ກໍຕ້ອງໄປລຸ້ນຢູ່ສະໜາມອີກບາດໜຶ່ງ ກໍຄືຢູ່ປີ 2027 ພຸ້ນເນາະ.